ກະຖືວ່າຕອນນີ້ທາງຊ່າງເພິ່ນກະກໍ່ໂອບເສົາທາງເຂົ້າປະຕູບ້ານນ້ອງໂອກະແລ້ວເປັນທີ່ຮຽບຮ້ອຍແລ້ວເສົາໜຶ່ງເນາະ ເຊິ່ງແມ່ນວ່າຕອນນີ້ກະມາເລີ່ມເປັນເສົາທີສອງເນາະ. ຫຼັງຈາກທີ່ແລ້ວເສົາທີສອງ ເພິ່ນຈຶ່ງວ່າຈະສາບບາດດຽວ ເພິ່ນວ່າມັນຈຶ່ງແລ້ວບາດດຽວຫັ້ນແຫຼະ ເວົ້າງ່າຍໆກໍໄດ້ເນາະ. ຖືວ່າຫຼັງຈາກທີ່ກໍ່ອອກມາກໍຖືວ່າລວມໆແລ້ວບາດສາບນີ້ກໍໄດ້ຢູ່ປະມານໜ້າ 30 ທາງອ້າຍລາວວ່າ. ນີ້ແຫຼະ ລົງກໍ່ໂຕນີ້ຕໍ່ບາດນີ້ ຫຼັງຈາກນັ້ນກະຊິໄດ້ຕັ້ງເສົາບໍ່ບາດນີ້ ຫຼືວ່າຈັ່ງໃດ? ເອົ້າ ພີ່ນ້ອງເອີຍ ກໍພໍດີວ່າເຂົ້າມາອັບເດດບ້ານຂອງນ້ອງແຕເພິ່ນເນາະ ເຊິ່ງມື້ວານນີ້ກໍບໍ່ໄດ້ອັບເດດທາງນ້ອງເພິ່ນເດີພີ່ນ້ອງເອີຍ ເນື່ອງຈາກວ່ານີ້ແຫຼະ ມັນບໍ່ຮູ້ວ່າຊິອັບເດດຫຍັງ ເຂົ້າມາກ່ອນກໍຕ້ອງເບິ່ງຕົ້ນມ່ວງເພິ່ນອີກຄືເກົ່າເນາະ ຖືວ່າຕິດແລ້ວຕົ້ນນີ້ ຕົ້ນນະກໍຕິດແລ້ວເນາະ. ຖືວ່າເຄືອໝາກບວບນີ້ຮູ້ສຶກວ່າມຸກຂະໜາດເລີຍ ຕຸ້ຍຂະໜາດ ຄັນເປັນຄົນກໍໄດ້ນີ້ ຍອດບັກໃຫຍ່ໜຶ່ງນີ້ ນີ້ ຍອດໃຫຍ່ດີ ເພິ່ນມັນກຳລັງແຕກໜໍ່ເນາະ. ດຽວເບິ່ງລອບໆແຖວນີ້ກ່ອນ ຕົ້ນນີ້ກໍຕິດ ຕົ້ນມ່ວງນີ້ເນາະ ຜັກບຸ້ງ ຕົ້ນມະເງາະນີ້ກໍຕິດ ນີ້ ຖືວ່າເລີ່ມຕິດຢູ່ໄດ໋ນີ້. ປ້າ ຜັກບົ້ງນີ້ນະ ນີ້ ນີ້ ຜັກບົ້ງ ຜັກບົ້ງ ພີ່ນ້ອງເອີຍ ເຮັດຫຍັງມັນຫັ້ນນະ? ອໍ ກະຢ່າມັນ ມັນເປັນໃບແຫ້ງຊື່ ມັນແດດແຮງ ຢ່າຕັດມັນ ມັນບໍ່ໄດ້ຕາຍດອກ ມັນເປັນໃບແຫ້ງຊື່ ມັນແດດແຮງເດ້. ຖືວ່າຜັກບົ້ງນີ້ກະແທ້ດີເນາະ ບໍ່ໄດ້ເອົາລົງໜອງອີກບໍ່? ບໍ່. ເປັນຈັ່ງໃດ? ບໍ່ຢາກເອົາລົງເລີຍ. ຫົວສີໄຄ ກິນແລ້ວໄດ ກິນຫົວສີໄຄນີ້ ກິນແລ້ວໄດບາດນີ້. ກິນແລ້ວແລ້ວ ປູກໄວ້ກິນເນາະ ຕັດເອົາມັນຈະແຕກ. ແມ່ນໆ ທຳເມນູອີ່ຫຍັງ? ຢາກກິນຫົວສີໄຄ. ໂອ້ ກໍດຽວເຜົາປາດຸກ ປາດຸກນີ້ບໍ່ເຜົາບໍ່? ມັນໃຫຍ່ບໍ່? ໂອ້ ໂຕຫຼາຍແທ້ນ້ອງບອຍນີ້. ສະບາຍດີ. ໄປຕຶກທີ່ໃສມານີ້ຮະ? ຕຶກໃນໜອງນີ້ແລ້ວ. ໂອ້ ໂຕຈັກໂຕນະຮະ? ຈັກ ນັບບໍ່ນະຮະ? ແຍກເບິ່ງໂຕນ້ອຍໂຕໃຫຍ່. ໂອ້ ໂຕຫຼາຍແທ້ນີ້ ຜູ້ ຜູ້ ໂອລະໂລບໍ່? ເອົາລົງເຖີດ ມັນຊິຕຸຍນະ. ຂອງບໍ່ຕັດເອົາທໍ່ນະ ຄືວ່າມັນຂຶ້ນສູງເຕີບເລີຍ. ໂຕມັນໃຫຍ່. ພໍກິນແລ້ວ ພໍກິນ. ອັນນີ້ກໍກົກໝາກສົ້ມພໍດີ ພີ່ນ້ອງເອີຍ ໃສ່ເບິດຕົ້ນນີ້ກໍພໍດີຄືເກົ່າ. ເຖິງຊິໃສ່ເບິດເທົ່າໃດກໍພໍດີຫັ້ນນະ ເພາະວ່າໝາກສົ້ມພໍດີ. ຖືວ່າຫຼາຍເຕີບເນາະ. ໂຕເພິ່ນແຖມມາບໍ່ ໂຕນ້ອຍເນາະ? ໂອ້ ນີ້ໆໆ ນີ້ໃຫຍ່ສຸດແລ້ວ. ນີ້ເບິດໃນໜອງນະ. ໃຫຍ່ແຫຼະ ສ່ຳແຂນແລ້ວ. ຊິແຍກໄປໃຫ້ໂຕໃຫຍ່ນະ? ແຍກໄປຕົ້ມ. ແຍກໄວ້ຮັບປະທານ. ປີ້ງເດີ ໄປຕົ້ມດອກ ກໍຢອກຊື່ ໆ. ໃຫຍ່ແລ້ວນະ ເອີ ໃຫຍ່ນີ້. ປາ ສ່ຳປາດຸກ ກຳລັງເຫັນໄດ໋ນີ້. ສ່ຳປາດຸກນາເດ້ ສ່ຳປາດຸກນາບ້ານເຮົານີ້ນະ. ເອົາດີໄດ໋. ໂອ້ ໂອ້ ໃຫຍ່ແລ້ວນີ້ ສ່ຳປາດຸກນາອັນນີ້ນະ. ໂອ້ໂຫ ມັນໄປແລ້ວພຸ້ນ. ຖືວ່າມັນກໍທົນທານໄດ໋ປານີ້ນະ. ບໍ່ໄດ້ຕາຍເດ້. ເອີ ບໍ່ຢ້ານເນາະນ້ອງບອຍນີ້. ບໍ່ຢ້ານມັນຈຸບບໍ່? ບໍ່ໄດ້. ມັນເຄີຍຈຸບບໍ່? ເຄີຍ ມັນປວດຢູ່ ປວດຄາວດຽວ. ບໍ່ໄດ້ຄືປາດຸກນາບໍ່? ປາດຸກນານີ້ ໂອ້ຍ ເບິດມື້ ເບິດມື້ຈັກເທື່ອຈັກບໍ່ ເບິດມື້ເບິດຄືນນີ້ແມ່. ປວດແບບທໍລະມານອີກນະ ເຮັດຫຍັງກໍຍາກ. ນີ້ໂຕນີ້ກໍໃຫຍ່ນີ້. ມື້ອັນນີ້ເຮັດຫຍັງບໍ່ໄດ້ໂລດ ຄັນມັນຕອດເບື້ອງໃດ. ຕັກຂຶ້ນເບິດແລ້ວຫຼືຍັງອັນນີ້ນະ? ບໍ່ໄດ້ ຕັກຂຶ້ນ ຂຶ້ນມາໄດ້ບໍ່ພໍຮ້ອຍໜຶ່ງ. ຕັກຂຶ້ນມາເບິ່ງຊື່ໆບໍ່ອັນນີ້ນະ? ຕັກ ຂຶ້ນມາປ່ຽນນ້ຳຊື່ໆ ມັນອອກນ້ຳມັນຫຼາຍໂພດ ເວລາຊານ້ຳອອກແລ້ວມັນຈະຕິດເປັນນ້ຳກະກຸ. ບໍ່ ເຮົາກໍຕ້ອງເອົາອັນນັ້ນໃສ່ ເອົາອັນນີ້ໃສ່ນີ້ ເອົາອັນນີ້ໄປໃສ່ນີ້ ຕັດເອົາໂລດທໍ່ນະຫັ້ນນະ ມັນຈະເປັນຫຍັງເດ້ ນີ້ແຫຼະ ຢາກໄດ້ເບິດແລ້ວ ມັນ ມັນຂຶ້ນບໍ່ໄດ້ນະແມ່. ມັນຂຶ້ນ ຫາກມັນຂຶ້ນບໍ່ໄດ້ ເພາະວ່າຄັນຝົນຕົກແຮງ ນ້ຳແທ່ງເຕັມ ກໍພໍໄດ້ຕໍ່ມັນນີ້. ເຮົາຊິຕໍ່ຕົວນີ້ກໍບໍ່ໄດ້. ຕໍ່ສະບາຍເດ້ນີ້ເນາະ. ໂອ້ ດຶງຂຶ້ນໂລດ ຊວນນ້ອງໂອເດ້ ຊວນລຸງເຈົ້າມາດຶງຂຶ້ນຍາມແລງໆນະ ດຶງຂຶ້ນໂລດແຫຼະ ດຶງຂຶ້ນແລ້ວກະຕັດເອົາ ຄັນວ່າມັນຫັກກໍໄດ້ ຄັນຫັກແລ້ວມັນຊັດລົງລຸ່ມເລີຍ ມີແຕ່ວ່າດຶງຂຶ້ນ ດຶງຂຶ້ນໂລດ. ປມຫຼາຍ. ໄປຫາຢູ່ປ່າ ບໍ່ຊິຄືຊິຄັກເນາະ. ມາແມ່ ບໍ່ແອນອອກກຳລັງກາຍນະ. ໂອ້ຍ ຂ້ອຍອອກກຳລັງກາຍຢູ່ວານນີ້ ບັກຕົ້ນໄມ້ເບິດສອງຕົ້ນ ບໍ່ເຫັນບໍ່ ເນາະ. ແຕ່ວ່າອັນນີ້ກໍໄດ້ຄືກັນ ໃສ່ອັນນີ້ກໍໄດ້ ນີ້ ອິ້ວໃສ່ທຸກມື້ ທຸກມື້ແໝ ມື້ລະເລັກ ມື້ລະໜ້ອຍ. ປວດແຂນ. ອິ້ວຄູ່ມື້ຫັ້ນແຫຼະ ບໍ່ແມ່ນຊິອິ້ວມື້ດຽວ. ໂອ້ ຫຼໍ່ເສີຍປາຕົວນີ້. ປາຫຍັງ? ປານີ້ ອັນນີ້ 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 ມັນຊິເປັນຫຍັງ? ອັນນີ້ ມັນຊິບໍ່ກິນປາດຸກບໍ່? ອັນນີ້ປາດຸກໂຊນະ ໄປຈອກມັນໃສ່ແລ້ວ ມັນໂຊ. ມັນຊິເປັນຫຍັງ ບໍ່ໄດ້ຕາຍເດ້. ຍາມແລງມາແລ້ວພາກັນຍວກ ຍວກຄູ່ມື້ ມື້ລະເລັກມື້ລະໜ້ອຍ ໃຫ້ມັນຫຼາຍຂຶ້ນ. ເປັນຫຍັງ? ມັນອາບຫຼາຍ. ເມຍອາບຫຼາຍ. ເອົາ ອາບຫຼາຍຊິເປັນຫຍັງ ເມຍຕົວເອງເນາະ. ເປັນຫຍັງດອກ ບໍ່ຫຍຸ້ມຢູ່ແລ້ວ ມັນເປັນ. ນ້ຳມັນໜ້ອຍແຮງເດ້ ຄັນບໍ່ມີຜ້າກັນແສງນີ້ ໂອ້ຍ ບໍ່ໄດ້. ຖືວ່າມັນກໍບໍ່ຮ້ອນເນາະ ດຽວນີ້ເນາະ. ມັນຮ້ອນບໍ່ແຮງເນາະ ມັນຄາຕົວນີ້ເດ້ ເພື່ອມັນຊິຜ່ານຕົວນີ້ລົງໄດ້. ບໍ່ອຶດອັດເນາະ. ຕົວນີ້ມາລອງດູ ໄດ້ຄືກັນເດ້ ແຕ່ວ່າມັນໄດ້ບໍ່ເຫິງ ປວກບໍ່ກິນເປື່ອຍ. ໂອ້ຍ ຄັນປວກບໍ່ກິນດົນໄດ໋ ໃນເຮືອນເມຍບ່າວແອນນະ ຕັ້ງແຕ່ບ່າວແອນມາເຫັນຍັງເທົ່າຄູ່ມື້ນີ້ໄດ໋ນີ້ນະ ຖືວ່າທົນ ອັນນີ້ແຫຼະ. ປ່ອຍຫຍັງມາຄືຊິສະບາຍໃຈບັດນີ້. ຂໍນຳແມ່ເພິ່ນຕິ. ບໍ່ກ້າດອກ ຊ່ອຍມາຊັ້ນນີ້ ບຸນຫົວແລ້ວ. ນີ້ແຫຼະພີ່ນ້ອງເອີຍ ເດ້ ມັນຖືກນ້ຳໃໝ່ມັນກໍຕື່ນແລ້ວໄດ໋ນະ. ນີ້ ປານິນກໍມີບາດນີ້ ໂອ້ ຈາກປາດຸກກາຍພັນ ປານິນກໍມີບາດນີ້ພີ່ນ້ອງເອີຍ. ມື້ລະ 100 ຍວກ ທຸກມື້ ທຸກມື້ໂລດ. ບັດໃສ່ນີ້ຂຶ້ນໄດ້ເນາະ ມັນນ້ອຍເນາະ. ໂອ້ ບໍ່ເອົາອັນນີ້ຕອກນີ້ ເຮັດແນວໄປ. ຈະໄດ້ຖອກລົງບໍ່ບາດນີ້? ບໍ່ຕົກໃຈບໍ່? ກິ່ນມັນກໍເລີ່ມຫາຍແລ້ວ ເພາະວ່າຕັກໜັກ ທັງໜ້າມັນອອກ ໜ້າມັນໜັກເດ້. ຕັກອອກຈັກເທົ່າໃດກຸໄດ້ມື້ເຊົ້ານີ້. ກະແຈຖິ້ມທາງໃດ ບໍ່ນ້ອງແຕ້ ເອົາກະແຈໃຫ້ກິນນີ້. ເອົາແລ້ວ ຫຼືວ່າບໍ່ໄດ້ເອົາມາບໍ່? ນ້ອງໂອເອົາລົດໄປ ລືມ ນ້ອງໂອເອົາລົດໄປ. ເອົ້າ ບໍ່ຫຼອດກໍຕັກຂຶ້ນແລ້ວເນາະ. ຢ່າມັນ ເອົາຂຶ້ນລົດ. ເອົາມັນຂຶ້ນມາ ເຮັດ ກັງໄວ້ ເອົາ ບໍ່ ຕາຍຄືບໍ່ຟັງ ມາກໍຍັງສິ້ນສີບແຫຼະ. ຕົວໃດ? ຕົວນ້ອຍນະ. ຍັງເຮັດມັນນະ ເຫງົາ ໄຂ່ລະເກືອຢາມື້ດຽວເສັດ. ເຮັດບໍ່ກອງດອງ. ກະຖັງອັນນີ້ແມ່ເພິ່ນນະ ເຂົ້າໄປໃສ່ນ້ຳໃນຫ້ອງນ້ຳໄດ້ອັນນີ້ນະ. ໂອ້ຍ ຊິເອົາຕົວໃຫຍ່ ເພາະວ່າຕົວໃຫຍ່ກໍຊິເອົາມາສູບອາບຢູ່ນີ້ ມັນ ມັນບໍ່ລົມ ມັນບໍ່ລົມ ມັນຄະ ມັນຕ່ຳ ອັນນີ້ມັນຕ່ຳ. ຊິເອົາຕົວນັ້ນໄປ. ເອົາ ສຸດແລ້ວແຕ່. ຂ້ອຍບໍ່ທັນມ້ຽນຫ້ອງນ້ຳຊື່ໆ. ຢ່າງມັນກະໃຫຍ່ ມັນໄດ້ຫຼາຍເດ້ ມັນໃສ່ໄດ້ເຖິງ. ເອົາ ເອົາຕົວໃຫຍ່ເຂົ້າກໍດີຄືກັນ. ຕົວນີ້ກໍຊິປະໄວ້ອາບ. ມັນເຕ້ຍເນາະ. ແມ່ນ. ນັ້ນມັນເຕ້ຍ ວິດບໍ່? ຮະ? ວິດບໍ່ບັດນີ້? ອ້າຍມາວິດບໍ່? ວິດ ພໍດີແລ້ວນະ. ສະຫຼາດໜ້ອຍໜຶ່ງ ຈຸ ພໍດີຈຸ. ກໍຍັງແບບນີ້ກໍບໍ່ເມື່ອຍ. ມັນຂໍໂຍມມື້ລະເລັກມື້ລະໜ້ອຍຫັ້ນແຫຼ້ວ ໃຄກວ່າເຮົາບໍ່ໂຍມໃສ່ໄດ໋. ເຮົາບໍ່ໂຍມໃສ່ນີ້ບໍ່ໄດ້. ໂຍມເທື່ອໆ ວ່າງ່າຍ ຈະວ່າເຮົາເອົາຂີ້ລົງແຫຼະແບບນີ້ນະ ນ້ຳໃໝ່ ມາແຕ່ໃສແລ້ວ. ຮະ ເອົາໄປຊື້ຫຍັງ? ເອົາເຂົ້າໄປຫຍັງເດ້ນະ ຢ່າຢຽບຕະປູນະ ປູຫຼາຍແທ້ໆ. ເບິ່ງນ້ອງບອຍເພິ່ນຍວກອັນນີ້. ເອົາມາໃສ່ໂລດ ຜັກບົ້ງອັນນັ້ນ ມັນບໍ່ເນົ່າດອກ ມັນບໍ່ໄດ້ເປັນຜັກບົ້ງ ມັນເປັນນຳຜັກຈອກນະ. ເນົ່າຄືກັນ ມັນກັດກັນ. ປາກິນໄດ້ໄໝ? ເນາະ ປະມານນີ້ແຫຼະຊະພີ່ນ້ອງ. ດຽວໄປເບິ່ງບ້ານນ້ອງໂອເພິ່ນອີກກ່ອນ ໄປອັບເດດທາງນັ້ນອີກກ່ອນ ເພາະວ່າຕອນນີ້ທາງຊ່າງເພິ່ນກໍກໍ່ຖືວ່າໃກ້ຊິແລ້ວແລ້ວໄດ໋ບາດນີ້. ທາງຊ່າງເພິ່ນກໍຍັງເອົາໄປເລື້ອຍແທ້ນະ. ປາໂທ້ ເຫັນວ່າບໍ່ວ່າກໍໄປເລື້ອຍແທ້. ແລ້ວອອກໄປຊື້ຫຍັງກີ້ນີ້ ຄືວ່າບໍ່ໄດ້ໄດ້ຫຍັງ? ຊື້ແປ້ງ. ເອີຍ ໄປຊື້ອັນກິນ. ແລ້ວແລ້ວບາດນີ້ເນາະ. ຍັງເສົານັ້ນແຫຼະ. ເສົານີ້ແລ້ວແລ້ວບາດນີ້. ຖືວ່າໄດ້ໂບກມື້ນີ້ເນາະ. ຢ້ານແຕ່ຝົນ. ບໍ່ຕົກດອກ ບໍ່ຕົກດອກ. ໃສ? ແມ່ນວ່າຫ້ອງ ບໍ່ແມ່ນລົດຕົ້ນຄຸກບໍ່? ແຮງລະຫວາດລະແວງກັບຝົນຢູ່. ຍັງຕົກໂລດນາ. ບ້າ ມື້ອື່ນກໍຍັງຕົກ ແຕ່ກໍຕອນແລງຊະ 3-4 ໂມງຍັງຕົກ. ຖືວ່າແລ້ວເສົານີ້ບາດນີ້. ນີ້ລະ ພຽງກັນຮຽບຮ້ອຍບາດນີ້. ເອົາໄປໃຊ້ຈອກນະ ຈິ ມາໃຫ້ຂ້ອຍແມ່. ຈັກແລ້ວ ກໍ່ຕົວນີ້ແລ້ວກໍໂບກເລີຍໂລດ ຢ້ານຝົນຕົກກໍໄດ້. ກໍ່ແລ້ວສອງຕົ້ນກ່ອນ. ກໍ່ແລ້ວກໍໂບກ ກໍ່ແລ້ວກໍໂບກໂລດ. ບໍ່ຮອດຍາມແລ້ວ ບໍ່ແລ້ວເດ້. ຕ້ອງໃຫ້ແລ້ວພ້ອມກັນບໍ່? ແມ່ນ. ເອົາຂຶ້ນໄປໃສ່ຫຍັງໃໝ່ໃນເທິງອັນນະ? ເອົາໄປດິ່ງເບິ່ງເດ້. ຄືເຮັດແບບດິ່ງເດ້. ຈັກໜ້ອຍຊິດິ່ງບໍ່ນີ້ນະ? ບໍ່ ດິ່ງກ່ອນແລ້ວ. ດິ່ງມັນລະຍາກ ການກໍ່ເດ້ ວ່າມັນກໍ່ບິດບໍ່ ສ່ຳນີ້ ສ່ຳນີ້. ຢ່າມັນບຽດເສົາ. ລູກຊາຍບໍ່ນີ້ກໍໄດ້? ແມ່ນ. ສີ່ຄົນບໍ່? ຊາຍເບິດ? ຊາຍເບິດ. ໂທ້ ຫາທັງພໍ່. ຊາຍສີ່ເນາະ ຫຼາຍກວ່າຮ້ານເຝີ. ຖືວ່າໃຫຍ່ຂຶ້ນບາດນີ້ ຫຼັງຈາກທີ່ກໍ່ອອກມາແລ້ວກໍໄດ້ ບັດຊານມັນກໍໃຫຍ່ຂຶ້ນເດ້ນີ້ເນາະ. ແມ່ນ. ໄດ້ໜ້າ 30 ຜູ້ບໍ່ຈັກ. ແມ່ນ. ເອົາ ພີ່ນ້ອງເອີຍ ຖືວ່າເສົານີ້ເພິ່ນກໍ່ກະຖືວ່າເສັດສິ້ນເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າເພິ່ນຈະມາດຳເນີນການເສົານີ້ຕໍ່ອີກເດ້ບາດນີ້. ຄັນວ່າແລ້ວຕ້ອງປ່ຽນເສົາເລີຍເພິ່ນວ່າ. ທັງອາກາດເນາະ ເອົາ ອາກາດເອົ້າຂະໜາດເລີຍ. ຝົນຊິຕົກໃດນີ້ນະ. ແມ່ນ. ຖືວ່າເພິ່ນແລ້ວແລ້ວເສົານີ້ ມາລົງມືເສົານີ້ແລ້ວບາດນີ້.